ເຊິ່ງໃນທ້າຍອາທິດທີ່ຜ່ານມາ, ທ່ານ ແກ້ວວິໄລ ໄຊຍະບຸດ ປະທານແນວລາວສ້າງຊາດແຂວງຄຳມ່ວນ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມ ແລະ ຕິດຕາມສະພາບນ້ຳຖ້ວມຢູ່ທີ່ເມືອງໄຊບົວທອງ ແລະ ກໍເມືອງບົວລະພາ. ເຊິ່ງທ່ານປະລິນຍາເອກ ສິນນະສອນ ແສງຈັນທະວົງ ເລຂາພັກເມືອງໄຊບົວທອງ ກໍໄດ້ລາຍງານວ່າ ຈຳນວນບ້ານທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມ ແມ່ນມີຈຳນວນ 21 ບ້ານ, ມີເນື້ອທີ່ນາປີຖືກນ້ຳຖ້ວມ 706.48 ເຮັກຕາ, ສວນມັນຕົ້ນ 3 ເຮັກຕາ, ສວນຢາງພາລາ 2 ເຮັກຕາ ແລະ ພື້ນຖານໂຄງລ່າງ ເປັນຕົ້ນກໍແມ່ນເສັ້ນທາງ, ລະບົບຊົນລະປະທານ, ໄຟຟ້າ ແລະ ໂຮງຮຽນຈຳນວນໜຶ່ງຖືກນ້ຳຖ້ວມ. ສ່ວນຜົນເສຍຫາຍແມ່ນຍັງບໍ່ສາມາດປະເມີນໄດ້, ເນື່ອງຈາກສະພາບນ້ຳຢູ່ໃນຫຼາຍເຂດຍັງບໍ່ທັນໄດ້ບົກແຫ້ງ ແລະ ຍັງຢູ່ໃນຂັ້ນຕອນຂອງການຕິດຕາມສະພາບອາກາດຍັງບໍ່ທັນຄົງທີ່, ຍັງມີຝົນຕົກລົງຢູ່ເລື້ອຍໆ. ສຳລັບຢູ່ທີ່ເມືອງບົວລະພາ, ທ່ານ ວິໄລ ລິບຸດດາຄຳ ຮອງປະທານປົກຄອງເມືອງກໍໄດ້ລາຍງານວ່າ ບ້ານທີ່ໄດ້ຮັບຜົນກະທົບແມ່ນມີຈຳນວນ 32 ບ້ານ ແລະ ມີຢູ່ນຳກັນ 1,545 ຄອບຄົວ, ເນື້ອທີ່ສວນມັນຕົ້ນແມ່ນ 43 ເຮັກຕາ ແລະ ພື້ນຖານໂຄງລ່າງໂຮງຮຽນຈຳນວນໜຶ່ງ ແລະ ກໍຍັງມີຂົວ, ຖະໜົນຫົນທາງກໍຖືກເປ່ເພ. ສ່ວນຜົນເສຍຫາຍແມ່ນຍັງບໍ່ທັນສາມາດປະເມີນໄດ້ ເນື່ອງຈາກສະພາບນ້ຳແມ່ນມີການເພີ່ມຂຶ້ນຢູ່ຕະຫຼອດ. ເຊິ່ງໃນໂອກາດທີ່ລົງຕິດຕາມສະພາບນ້ຳຖ້ວມໃນສອງເມືອງໃນຄັ້ງນີ້, ທ່ານ ແກ້ວວິໄລ ໄຊຍະບຸດ ກໍໄດ້ນຳເອົາເຂົ້າສານພ້ອມດ້ວຍເຄື່ອງອຸປະໂພກບໍລິໂພກ ມອບໃຫ້ແກ່ສອງເມືອງ, ລວມມູນຄ່າແມ່ນ 88,760,000 ກີບ ເພື່ອນຳໄປມອບໃຫ້ແກ່ຄອບຄົວຜູ້ທີ່ປະສົບໄພພິບັດໃນຄັ້ງນີ້. ໃນໂອກາດທີ່ໄດ້ລົງເຄື່ອນໄຫວໃນຄັ້ງນີ້, ທ່ານ ແກ້ວວິໄລ ໄຊຍະບຸດ ກໍໄດ້ມີຄຳເຫັນໂອ້ລົມ, ເຊິ່ງກ່ອນອື່ນທ່ານກໍຂໍຝາກຄວາມຢ້ຽມຢາມຖາມຂ່າວອັນອົບອຸ່ນ, ຄວາມຫ່ວງໃຍຢ່າງເລິກເຊິ່ງ ແລະ ມີຄວາມເຫັນອົກເຫັນໃຈຢ່າງສຸດຊຶ້ງ ຈາກການນຳຂັ້ນເທິງມາຍັງພໍ່ແມ່ປະຊາຊົນທຸກໆທ່ານທີ່ໄດ້ຮັບຜົນກະທົບໃນຄັ້ງນີ້ອີກດ້ວຍ. ແລະ ທັງໝົດນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານຂອງການຊ່ວຍເຫຼືອບັນເທົາທຸກພໍ່ແມ່ປະຊາຊົນທີ່ຢູ່ເມືອງໄຊບົວທອງ ແລະ ກໍເມືອງບົວລະພາ ທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມ. ເຊິ່ງທັງໝົດນີ້ກໍເປັນການຊ່ວຍເຫຼືອບັນເທົາທຸກໃນຂັ້ນເບື້ອງຕົ້ນກັນກ່ອນ. ສຳລັບພິທີດັ່ງກ່າວນີ້ແມ່ນໄດ້ຈັດຂຶ້ນໃນວັນທີ 24 ສິງຫາ 2026 ໂດຍການເປັນປະທານຮ່ວມຂອງທ່ານ ບຸນມີ ໄຊຍະວົງ ປະທານຄະນະກຳມະການປົກຄອງເມືອງສີໂຄດຕະບອງ, ທ່ານ ຄຳສິງ ດວງດາລາ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ມີທັງຄະນະຫ້ອງການ, ຫົວໜ້າ, ຮອງຫົວໜ້າຂະແໜງ, ຜູ້ບໍລິຫານການສຶກສາ, ຄະນະອຳນວຍການໂຮງຮຽນທັງພາກລັດ ແລະ ເອກະຊົນ ແລະ ຄະນະຮັບຜິດຊອບວຽກງານທີ່ກ່ຽວຂ້ອງເຂົ້າຮ່ວມດ້ວຍກັນ. ໃນກອງປະຊຸມຄັ້ງດັ່ງກ່າວ, ທ່ານ ຄຳສິງ ດວງດາລາ ກໍໄດ້ຜ່ານບົດສະຫຼຸບສົກຮຽນ 2025-2026 ພ້ອມທັງຜ່ານແຜນວຽກງານໃນສົກຮຽນ 2026-2027, ຜ່ານການຈັດຕັ້ງປະຕິບັດວຽກງານຈຸດສຸມ ແລະ ຍຸດທະສາດຕ່າງໆຂອງຫ້ອງການສຶກສາທີ່ກຳນົດໃນຈຳນວນ 18 ຄາດໝາຍຫຼັກ, ສາມາດບັນລຸໄດ້ 13 ຄາດໝາຍ ແລະ ຜົນສຳເລັດຫຼາຍດ້ານ, ເປັນຕົ້ນແມ່ນດ້ານການຂະຫຍາຍໂອກາດ ແລະ ຜົນການຮຽນການສອນໃນສົກຮຽນທີ່ຜ່ານມາ. ອັດຕາການເຂົ້າຮຽນຂອງເດັກ 5 ປີ ບັນລຸໄດ້ 105.14 ສ່ວນຮ້ອຍ, ຖືວ່າເພີ່ມຂຶ້ນ 3.24 ສ່ວນຮ້ອຍ. ອັດຕາການເຂົ້າຮຽນໃໝ່ສຸດທິຂັ້ນ ປ.1 ບັນລຸໄດ້ 101.03 ສ່ວນຮ້ອຍ ແລະ ອັດຕາການເລື່ອນຊັ້ນຈາກ ປ.5 ຂຶ້ນ ມ.1 ບັນລຸໄດ້ 99.5 ສ່ວນຮ້ອຍ. ສຳລັບການສອບເສັງຈົບຊັ້ນນັກຮຽນ ປ.5 ແມ່ນສາມາດສອບເສັງໄດ້ 100 ສ່ວນຮ້ອຍ, ມີຜູ້ໄດ້ຄະແນນ 5 ຂຶ້ນໄປທຸກວິຊາ 76.68 ສ່ວນຮ້ອຍ. ສ່ວນຊັ້ນ ມ.4 ສອບເສັງໄດ້ 99.94 ສ່ວນຮ້ອຍ. ນອກຈາກນີ້ຍັງໄດ້ປະກາສະນີຍະບັດແດງຊັ້ນ ມ.4 ຈຳນວນຫົກຄົນ ແລະ ມ.7 ຈຳນວນ 14 ຄົນ, ພ້ອມທັງໄດ້ສຳເລັດການຍົກລະດັບ ມ.7 ໃຫ້ພະນັກງານ ແລະ ຊາວໜຸ່ມ 46 ຄົນ ເສັງໄດ້ 100 ສ່ວນຮ້ອຍ. ພ້ອມດຽວກັນນັ້ນກໍຍັງໄດ້ສຸມໃສ່ສ້າງສະພາບແວດລ້ອມທີ່ດີ ໂດຍປະກາດເປັນໂຮງຮຽນປອດສິ່ງເສບຕິດໄດ້ 100 ສ່ວນຮ້ອຍທົ່ວເມືອງ, ເຊິ່ງມີຢູ່ນຳກັນ 76 ແຫ່ງ, ສ້າງໂຮງຮຽນຂຽວສະອາດ, ສິ່ງແວດລ້ອມດີສາມແຫ່ງ, ໂຮງຮຽນຕົວແບບສີ່ແຫ່ງ ແລະ ສະໜອງເຄື່ອງກອງນ້ຳດື່ມໃຫ້ແກ່ໂຮງຮຽນປະຖົມ. ສຳລັບທິດທາງຈຸດສຸມປະຈຳສົກຮຽນ 2026-2027 ເພື່ອແກ້ໄຂສິ່ງທີ່ທ້າທາຍ ເປັນຕົ້ນກໍແມ່ນອັດຕາການປະລະການຮຽນໃນຊັ້ນມັດທະຍົມ ແລະ ການຂາດແຄນຄູສອນ, ເມືອງສີໂຄດຕະບອງໄດ້ວາງຫ້າທິດທາງບຸລິມະສິດ ຄື ສົ່ງເສີມການສຶກສາກ່ອນໄວຮຽນ, ຂະຫຍາຍໂຮງຮຽນລ້ຽງເດັກອະນຸບານໃຫ້ກວ້າງຂວາງ ແລະ ມີຄຸນນະພາບ, ຕັ້ງຄາດໝາຍອັດຕາເຂົ້າຮຽນເດັກ 5 ປີໃຫ້ໄດ້ 100 ສ່ວນຮ້ອຍ, ຍົກສູງຄຸນນະພາບຊັ້ນປະຖົມ, ສຸມໃສ່ໃຫ້ເດັກທີ່ຈົບຊັ້ນ ປ.5 ສາມາດອ່ານອອກຂຽນໄດ້ ແລະ ໄລ່ເລກເປັນ, ພ້ອມທັງຄຸ້ມຄອງອັດຕາປະລະການຮຽນຂອງ ປ.1 ບໍ່ໃຫ້ເກີນ 1 ສ່ວນຮ້ອຍ ແລະ ອັດຕາປະລະຂອງຊັ້ນປະຖົມລວມບໍ່ໃຫ້ເກີນ 2 ສ່ວນຮ້ອຍ, ພັດທະນາການສຶກສາຊັ້ນມັດທະຍົມ, ປັບປຸງຄຸນນະພາບການຮຽນການສອນໄດ້ຢ່າງຕໍ່ເນື່ອງ ແລະ ທັງໝົດນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານ. ທ່ານ ເພັດ ມະນີພອນ ຫົວໜ້າ ນຳພາຄະນະສື່ມວນຊົນລາວ ທັດສະນະສຶກສາວັດທຽນຖານ ຢູ່ທີ່ນະຄອນຫຼວງປັກກິ່ງ ສປ ຈີນ, ເຊິ່ງວ່າການທັດສະນະສຶກສາໃນຄັ້ງນີ້ແມ່ນເປັນສ່ວນໜຶ່ງຂອງໂຄງການຝຶກອົບຮົມສອງຝ່າຍ ໃນຫົວຂໍ້ ສື່ມວນຊົນໜຸ່ມຂອງ ສປປ ລາວ ຈັດໂດຍກະຊວງການຄ້າແຫ່ງ ສປ ຈີນ ນັບຕັ້ງແຕ່ວັນທີ 7 ຈົນເຖິງວັນທີ 26 ສິງຫາ 2026 ນີ້ ຢູ່ທີ່ນະຄອນຫຼວງປັກກິ່ງ. ເຊິ່ງວ່າວັດທຽນຖານແມ່ນເປັນສະຖາປັດຕະຍະກຳສັກສິດ ແລະ ມີສວນສາທາລະນະບູຮານຫຼາຍຂະໜາດໃຫຍ່, ສ້າງຂຶ້ນໃນສະໄໝລາຊະວົງໝິງ ໃນ ຄ.ສ. 1420 ໃນໄລຍະຕົ້ນສະຕະວັດທີ 15 ແລະ ເຄີຍເປັນສະຖານທີ່ຈັກກະພັດລາຊະວົງໝິງ ແລະ ລາຊະວົງຊິງ ໃຊ້ປະກອບພິທີບູຊາຟ້າ ແລະ ອະທິຖານໃຫ້ພືດຜົນອຸດົມສົມບູນ, ເຊິ່ງມີເນື້ອທີ່ປະມານ 273 ເຮັກຕາ ແລະ ຖືກອ້ອມຮອບດ້ວຍກຳແພງສອງຊັ້ນ, ແບ່ງເປັນເນື້ອທີ່ວັດຊັ້ນໃນ ແລະ ຊັ້ນນອກ, ເຊິ່ງວ່າວັດທຽນຖານສ້າງຂຶ້ນເພື່ອເປັນສະຖານທີ່ບູຊາຟ້າ ແລະ ໂລກ, ສ້າງສຳເລັດໃນລາຊະວົງໝິງ ສະໄໝຈັກກະພັດ ຢົງເຈິນ ໃນ ຄ.ສ. 1530 ມີການແຍກພິທີບູຊາຟ້າ ແລະ ໂລກອອກຈາກກັນ ແລະ ສ້າງແທ່ນບູຊາເພື່ອບູຊາຟ້າ. ຕໍ່ມາສະຖານທີ່ນີ້ຈຶ່ງໄດ້ຊື່ວ່າວັດທຽນຖານນັ້ນເອງ. ສຳລັບການກໍ່ສ້າງ ແລະ ການປັບປຸງສຳຄັນເກີດຂຶ້ນໃນສະໄໝລາຊະວົງຊິງ, ເຮັດໃຫ້ຮູບແບບໂດຍລວມຂອງວັດທີ່ເຫັນໃນປັດຈຸບັນແມ່ນມີຄວາມສົມບູນຂຶ້ນ. ອາຄານສຳຄັນແມ່ນອາຄານທີ່ມີຊື່ສຽງທີ່ສຸດຂອງວັດທຽນຖານ, ເປັນອາຄານຮູບວົງມົນ, ມີຫຼັງຄາສາມຊັ້ນ, ເຄີຍເປັນບ່ອນທີ່ຈັກກະພັດໃຊ້ປະກອບພິທີອະທິຖານໃຫ້ແກ່ການເກັບກ່ຽວອຸດົມສົມບູນ, ເປັນອາຄານຮູບວົງມົນ ແລະ ເຊື່ອມຕໍ່ກັນດ້ວຍທາງເດີນສັກສິດ. ແທ່ນບູຊາຟ້າເປັນຮູບວົງມົນຢູ່ພາກໃຕ້ ເປີດສູ່ທ້ອງຟ້າ, ໃຊ້ສຳລັບພິທີບູຊາ. ພາຍໃນກຸ່ມອາຄານສະຖານທີ່ແຫ່ງນີ້ ແມ່ນມີອາຄານບູຮານ 92 ຫຼັງ, ລວມມີ 600 ຫ້ອງ. ຈຸດເດັ່ນຂອງທຽນຖານບໍ່ພຽງແຕ່ຄວາມງາມຂອງອາຄານ, ແຕ່ຍັງສະທ້ອນແນວຄິດຈີນບູຮານກ່ຽວກັບຟ້າ, ດິນ, ມະນຸດ. ຮູບແບບຂອງວັດມີທັງໝົດກໍຄືມີທັງຮູບວົງມົນ ແລະ ກໍຮູບສີ່ຫຼ່ຽມ, ເຊື່ອມໂຍງກັບຄວາມເຊື່ອບູຮານວ່າ ຟ້າກົມ ແຜ່ນດິນສີ່ຫຼ່ຽມ. ການວາງຜັງຕົວເລກຮູບຊົງ ແລະ ທິດທາງຂອງອາຄານ ລ້ວນແລ້ວແຕ່ເຊື່ອມໂຍງກັບຄະຕິຄວາມເຊື່ອເລື່ອງຟ້າ ແລະ ໂລກນັ້ນເອງ. ເຊິ່ງວ່າວັດທຽນຖານໄດ້ຮັບການຂຶ້ນທະບຽນເປັນມໍລະດົກໂລກໃນປີ 1998 ຖືວ່າທຽນຖານເປັນຜົນງານຊັ້ນເອກຂອງສະຖາປັດຕະຍະກຳ ແລະ ການອອກແບບທີ່ສະທ້ອນໂລກະທັດຂອງອາລິຍະທຳຈີນໄດ້ຢ່າງຈະແຈ້ງ. ນອກຈາກນັ້ນ, ວັດທຽນຖານຍັງເປັນໜຶ່ງໃນອົງປະກອບອັນສຳຄັນຂອງແກ່ນກາງປັກກິ່ງ, ເຊິ່ງອົງການຢູເນສໂກໄດ້ຂຶ້ນທະບຽນເປັນມໍລະດົກໂລກໃນປີ 2024 ນັ້ນເອງ. ແລະ ທັງໝົດນີ້ກໍຄືອາລິຍະທຳຂອງວັດທຽນຖານມໍລະດົກໂລກ, ຈຸດໝາຍປາຍທາງຂອງການທ່ອງທ່ຽວປັກກິ່ງ ສປ ຈີນ, ເຊິ່ງພວກເຮົາກໍໄດ້ນຳເອົາພາບບັນຍາກາດຂອງການທັດສະນະສຶກສາໃນຄັ້ງນີ້ ມາໃຫ້ບັນດາທ່ານໄດ້ຊົມເຖິງສະຖານທີ່ບູຮານ. ສຳລັບພິທີດັ່ງກ່າວນີ້ແມ່ນໄດ້ຈັດຂຶ້ນໃນວັນທີ 24 ສິງຫາ 2026 ຢູ່ທີ່ສຳນັກງານປົກຄອງຕາແສງວັດນາກ, ຕັ້ງຢູ່ທີ່ຫ້ອງການປົກຄອງບ້ານໂພນປາເປົ້າ, ໂດຍການເຂົ້າຮ່ວມຂອງທ່ານ ທະນົງໄຊ ຄຸດໄພທູນ, ກຳມະການສຳຮອງສູນກາງພັກ, ກຳມະການປະຈຳພັກ, ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ ແລະ ມີທ່ານ ອະໂນໄທ ຈັນທະລາສີ, ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະບໍລິຫານງານພັກເມືອງສີສັດຕະນາກ, ພ້ອມດ້ວຍການນຳພັກ ແລະ ລັດ, ແຂກທີ່ຖືກເຊີນ ແລະ ຕາງໜ້າຈາກພາກສ່ວນຕ່າງໆເຂົ້າຮ່ວມດ້ວຍກັນ. ໃນພິທີ ທ່ານປະລິນຍາເອກ ທິນນະກອນ ທອງຄຳ ປະທານຄະນະກຳມະການປົກຄອງເມືອງສີສັດຕະນາກ ກໍໄດ້ລາຍງານວ່າ ເມືອງສີສັດຕະນາກມີທັງໝົດສາມຕາແສງ ແລະ ຕາແສງວັດນາກແມ່ນຕາແສງທີໜຶ່ງຂອງເມືອງ, ມີສຳນັກງານຕັ້ງຢູ່ບ້ານໂພນປາເປົ້າ, ໂດຍກຳນົດເອົາສະໂມສອນບ້ານໂພນປາເປົ້າ. ຕາແສງວັດນາກຕັ້ງຢູ່ທິດຕາເວັນອອກຂອງເມືອງສີສັດຕະນາກ, ຫ່າງຈາກສຳນັກງານປົກຄອງເມືອງ 2.5 ກິໂລແມັດ, ມີຊາຍແດນຕິດຈອດກັບບັນດາບ້ານ ຢ່າງເຊັ່ນ ທິດເໜືອຕິດກັບຕາແສງເພຍວັດ ແລະ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ທິດໃຕ້ຕິດກັບຕາແສງຈອມແຈ້ງ, ທິດຕາເວັນອອກຕິດກັບເມືອງໄຊເສດຖາ ນະຄອນຫຼວງວຽງຈັນ, ທິດຕາເວັນຕົກຕິດກັບແມ່ນ້ຳຂອງ ຊາຍແດນລາວໄທ. ເຊິ່ງຕາແສງວັດນາກປະກອບມີແປດບ້ານ ກໍຄື ບ້ານວັດນາກ, ບ້ານທ່າພະລານໄຊ, ບ້ານທົ່ງກາງ, ບ້ານທົ່ງພານທອງ, ບ້ານໂພນປາເປົ້າ, ບ້ານດອນກອຍ, ບ້ານດອນນົກຂຸ້ມ ແລະ ບ້ານສົກປາຫຼວງ. ມີພົນລະເມືອງທັງໝົດ 22,437 ຄົນ, ເປັນຍິງ 11,594 ຄົນ ແລະ ມີຢູ່ນຳກັນ 5,577 ຫຼັງຄາເຮືອນ, ມີ 4,473 ຄອບຄົວ ແລະ ມີ 281 ໜ່ວຍ, ມີເນື້ອທີ່ທັງໝົດແມ່ນ 10,000 ຂໍອະໄພ, ເຊິ່ງມີເນື້ອທີ່ທັງໝົດແມ່ນ 19,333.318 ຕາແມັດດ້ວຍກັນ. ເຊິ່ງວ່າການເຄື່ອນໄຫວປະກອບອາຊີບຂອງປະຊາຊົນສ່ວນຫຼາຍແມ່ນປະກອບອາຊີບເປັນພະນັກງານພາກລັດ, ລັດວິສາຫະກິດ, ເອກະຊົນ, ນັກທຸລະກິດ, ກຳມະກອນ ແລະ ຊາວຄ້າຂາຍ. ພາຍໃນຕາແສງວັດນາກແມ່ນມີພົນລະເມືອງທີ່ໜາແໜ້ນ, ມີຫ້ອງການທີ່ໄດ້ຮັບການປັບປຸງສຳເລັດແລ້ວ, ສາມາດໃຫ້ບໍລິການແກ່ການຮັບໃຊ້ພໍ່ແມ່ປະຊາຊົນ. ນອກຈາກນັ້ນຍັງມີສຳນັກງານຂອງອົງການທັງພາກລັດ ແລະ ເອກະຊົນ, ມີສຳນັກງານສະຖານທູດ, ມີໂຮງຮຽນ, ມີມະຫາວິທະຍາໄລ, ມີວິທະຍາໄລທັງພາກລັດ ແລະ ເອກະຊົນ, ມີໂຮງຈັກໂຮງງານ, ໂຮງໝໍຂັ້ນສູນກາງ ແລະ ມີຕະຫຼາດທີ່ເອື້ອອຳນວຍຄວາມສະດວກຫຼາຍດ້ານ, ເຊິ່ງເໝາະແກ່ການສ້າງເປັນສຳນັກງານຕາແສງນັ້ນເອງ. ເຊິ່ງວ່າໃນໂອກາດດຽວກັນກໍຍັງໄດ້ມອບມະຕິຕົກລົງໃຫ້ແກ່ອົງການປົກຄອງເມືອງສີສັດຕະນາກ, ມອບໃຫ້ແກ່ຄະນະບໍລິຫານງານຕາແສງ ແລະ ມອບໃບຍ້ອງຍໍຂັ້ນເມືອງໃຫ້ແກ່ບຸກຄົນ ແລະ ນິຕິບຸກຄົນທີ່ມີຜົນງານດີເດັ່ນໃນການປະກອບສ່ວນຊຸກຍູ້ການສ້າງຕັ້ງຕາແສງວັດນາກນັ້ນເອງ. ເຊິ່ງວ່າຫຼັງຈາກນັ້ນໃນພິທີ ທ່ານ ທະນົງໄຊ ຄຸດໄພທູນ ກໍໄດ້ໃຫ້ກຽດຂຶ້ນໂອ້ລົມ, ໂດຍທ່ານກໍໄດ້ເນັ້ນໃຫ້ແກ່ຄະນະພັກ, ຄະນະປົກຄອງ ແລະ ບັນດາພາກສ່ວນຕ່າງໆຂອງຕາແສງວັດນາກ ຈົ່ງສືບຕໍ່ຍົກສູງຄວາມສາມັກຄີ, ຮັກສາລະບຽບວິໄນ, ປະຕິບັດໜ້າທີ່ຕາມກົດໝາຍ ແລະ ຂໍ້ກຳນົດ, ເອົາໃຈໃສ່ຮັບໃຊ້ປະຊາຊົນ ແລະ ສ້າງຕາແສງວັດນາກໃຫ້ມີຄວາມເຂັ້ມແຂງ, ເປັນລະບຽບ ແລະ ມີປະສິດທິຜົນ. ພ້ອມນັ້ນ ທ່ານ ທະນົງໄຊ ຄຸດໄພທູນ ແລະ ທ່ານ ອະໂນໄທ ຈັນທະລາສີ ພ້ອມດ້ວຍການນຳພັກ ແລະ ລັດ ແລະ ກໍຜູ້ທີ່ເຂົ້າຮ່ວມ ກໍໄດ້ຮ່ວມກັນເປີດແຖບຜ້າ, ເປີດປ້າຍຕາແສງວັດນາກ ແລະ ກໍລັ່ນຄ້ອງເກົ້າບາດ ເພື່ອເປັນສິລິມຸງຄຸນແກ່ການສ້າງຕັ້ງຕາແສງວັດນາກຂຶ້ນຢ່າງເປັນທາງການອີກດ້ວຍ. ແລະ ທັງໝົດນີ້ກໍຄືພິທີປະກາດສ້າງຕັ້ງຕາແສງວັດນາກເມືອງສີສັດຕະນາກ ນະຄອນຫຼວງວຽງຈັນ ຖືວ່າໄດ້ສ້າງຕັ້ງຂຶ້ນຢ່າງເປັນທາງການໃນວັນທີ 24 ສິງຫາ 2020. ພິທີປະກາດການຈັດຕັ້ງຫົວໜ້າ, ຮອງຫົວໜ້າ ແລະ ໜ່ວຍງານທີ່ຂຶ້ນກັບຫ້ອງການໂຍທາທິການ ແລະ ຂົນສົ່ງເມືອງຊະນະສົມບູນ ແຂວງຈຳປາສັກ ໄດ້ຈັດຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 24 ສິງຫາ 2026 ຢູ່ທີ່ສະໂມສອນຂອງເມືອງດັ່ງກ່າວ, ໂດຍການເປັນກຽດເຂົ້າຮ່ວມເປັນປະທານຂອງທ່ານ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາພັກເມືອງຊະນະສົມບູນ ແລະ ທ່ານປະລິນຍາເອກ ສິດທິພອນ ບຸດຕິວົງ ກຳມະການພັກແຂວງ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຈຳປາສັກ, ໂດຍມີທ່ານ ອຳໄຊ ພອນມະນີ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ມີບັນດາຫົວໜ້າຫ້ອງການ, ປະທານຄະນະກຳມະການປົກຄອງຕາແສງ ແລະ ແຂກຖືກເຊີນເຂົ້າຮ່ວມກັນຢ່າງພ້ອມພຽງ. ໃນພິທີ, ທ່ານ ຢາສຸກິ ບຸນທະວີສານ ຮອງຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງ ກໍໄດ້ໃຫ້ກຽດຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານຂອງຫ້ອງການໂຍທາທິການ ແລະ ຂົນສົ່ງເມືອງໃນໄລຍະທີ່ຜ່ານມາ, ພ້ອມທັງວາງທິດທາງແຜນການໃນຕໍ່ໜ້າ. ຕໍ່ຈາກນັ້ນ, ທ່ານ ຄຳແສນ ພິມພິສານ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ກໍໄດ້ຂຶ້ນຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງເມືອງ ສະບັບເລກທີ 243/ຄປມ ລົງໃນວັນທີ 5 ສິງຫາ 2026 ແລະ ສະບັບເລກທີ 187/ຄປມ ລົງໃນວັນທີ 24 ມິຖຸນາ 2026 ວ່າດ້ວຍການແຕ່ງຕັ້ງຫົວໜ້າຫ້ອງການ ແລະ ຫົວໜ້າໜ່ວຍງານຂົນສົ່ງ, ຄຸ້ມຄອງພາຫະນະ ແລະ ການຂັບຂີ່ ທີ່ຂຶ້ນກັບຫ້ອງການໂຍທາທິການ ແລະ ຂົນສົ່ງເມືອງ. ພ້ອມນັ້ນກໍຍັງໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງຊະນະສົມບູນ ສະບັບເລກທີ 331/ຄຈພມ ລົງໃນວັນທີ 17 ສິງຫາ 2026 ວ່າດ້ວຍການບົ່ງຕົວແຕ່ງຕັ້ງເລຂາ ແລະ ຮອງເລຂາໜ່ວຍພັກ ຫ້ອງການໂຍທາທິການ ແລະ ຂົນສົ່ງເມືອງ, ເຊິ່ງໃນນັ້ນໄດ້ຕົກລົງເຫັນດີແຕ່ງຕັ້ງທ່ານ ຢາສຸກິ ບຸນທະວີສານ ເປັນເລຂາໜ່ວຍພັກ ທັງເປັນຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງ, ແຕ່ງຕັ້ງທ່ານ ພູຂົງ ອິນທິລາດ ເປັນຮອງເລຂາໜ່ວຍພັກ ທັງເປັນຮອງຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງ, ແຕ່ງຕັ້ງທ່ານ ສຸລິສັກ ປັນຍາສະຫວັດ ເປັນຫົວໜ້າໜ່ວຍງານຂົນສົ່ງຄຸ້ມຄອງພາຫະນະ ແລະ ການຂັບຂີ່ ຫ້ອງການໂຍທາທິການ ແລະ ຂົນສົ່ງເມືອງ, ໂດຍໃຫ້ກຽດມອບຂໍ້ຕົກລົງ, ມະຕິຕົກລົງ ແລະ ສໍ້ດອກໄມ້ ໂດຍແມ່ນທ່ານ ຄຳສີ ລິນສະຫວາດ ເລຂາພັກເມືອງຊະນະສົມບູນນັ້ນເອງ. ພ້ອມດຽວກັນນັ້ນ, ໃນຕອນທ້າຍຂອງພິທີ, ຜູ້ເຂົ້າຮ່ວມກໍຍັງໄດ້ຮັບຟັງຄຳເຫັນໂອ້ລົມ ແລະ ທິດຊີ້ນຳຈາກຄະນະປະທານ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານໂຍທາທິການ ແລະ ຂົນສົ່ງເມືອງໃນຕໍ່ໜ້າ ໃຫ້ໄດ້ຮັບຜົນສຳເລັດຕາມລະດັບຄາດໝາຍ. ແລະ ທັງໝົດນີ້ກໍຄືການຕົກລົງແຕ່ງຕັ້ງທ່ານ ຢາສຸກິ ບຸນທະວີສານ ເປັນເລຂາໜ່ວຍພັກ ຫົວໜ້າຫ້ອງການໂຍທາທິການ ແລະ ກິລາຈິວຈິດຊູ ແມ່ນສິລະປະການຕໍ່ສູ້ແບບດັ້ງເດີມຈາກທາງປະເທດຍີ່ປຸ່ນ ທີ່ເນັ້ນການປ້ອງກັນຕົວໂດຍບໍ່ໃຊ້ອາວຸດ, ເຊິ່ງວ່າກິລານີ້ໄດ້ຮັບຄວາມນິຍົມໃນທົ່ວໂລກ, ໂດຍສະເພາະໃນຮູບແບບຂອງບາຊິລຽນຈິວຈິດຊູ. ປັດຈຸບັນຈິວຈິດຊູແມ່ນໄດ້ຈັດເຂົ້າໃນການແຂ່ງຂັນທຸກລາຍການ ທັງໃນລະດັບພາກພື້ນ ແລະ ໃນລະດັບໂລກ, ເຊິ່ງວ່າການແຂ່ງຂັນໃນຄັ້ງນີ້ໄດ້ຈັດຂຶ້ນໃນລະຫວ່າງວັນທີ 21 ຈົນເຖິງວັນທີ 23 ສິງຫາ 2026 ຢູ່ທີ່ປະເທດກຳປູເຈຍ, ໂດຍມີທີມນັກກິລາຈິວຈິດຊູທີມຊາດລາວ ເລີ່ມຕົ້ນໄດ້ຢ່າງສວຍງາມ, ລົງສະໜາມແຂ່ງຂັນໃນມື້ທຳອິດ 21 ສິງຫາ 2026 ລົງແຂ່ງຂັນຫ້າລາຍການ ແລະ ສາມາດຍາດໄດ້ໜຶ່ງຫຼຽນເງິນ ແລະ ສອງຫຼຽນທອງມາໄດ້. ສຳລັບໜຶ່ງຫຼຽນເງິນແມ່ນໄດ້ຈາກນາງ ແປງ ແສງມະນີ ຮຸ່ນນ້ຳໜັກ 57 ກິໂລ, ຍິງປະເພດຕໍ່ສູ້ຈິວຈິດຊູ ຫຼື ເນວາຊາ. ສ່ວນສອງຫຼຽນທອງແມ່ນໄດ້ຈາກນາງ ມາລາ ຈັນທະລັກສາ ຄູ່ກັບນາງ ກຸ້ງກິ່ງ ບຸດດາໄຊ ປະເພດດູໂອຄູ່ຍິງ ແລະ ປະເພດສະແດງຄູ່ຍິງ, ຂະນະທີ່ຜົນງານຂອງທ້າວ ຈິນດາວອນ ສີວັນວິໄລ ຮຸ່ນ 69 ກິໂລຊາຍ ປະເພດຕໍ່ສູ້ຈິວຈິດຊູ ຫຼື ເນວາຊາ ໄດ້ພຽງອັນດັບທີ 9 ແລະ ທ້າວ ຄຳແກ້ວ ວິໄລພອນ ຮຸ່ນ 62 ກິໂລຊາຍ ປະເພດຕໍ່ສູ້ຈິວຈິດຊູ ຫຼື ເນວາຊາ ກໍໄດ້ອັນດັບທີ 9 ເຊັ່ນດຽວກັນ. ສ່ວນວ່າການແຂ່ງຂັນໃນວັນທີ 22 ສິງຫາ 2026 ນັກກິລາຈິວຈິດຊູທີມຊາດລາວໄດ້ລົງແຂ່ງຂັນອີກສາມລາຍການ, ເຊິ່ງທ້າວ ຄຳແກ້ວ ວິໄລພອນ ຮຸ່ນ ຂໍອະໄພ, ທ້າວ ຄຳແກ້ວ ວິໄລພອນ ຮຸ່ນ 62 ກິໂລຊາຍ ໄດ້ລົງແຂ່ງຂັນປະເພດຕໍ່ສູ້, ສາມາດຜ່ານເຂົ້າເຖິງຮອບເລິກ ແລະ ຈົບ ທີ່ອັນດັບທີສີ່ ເຊິ່ງພາດຫຼຽນລາງວັນໄປຢ່າງໜ້າເສຍດາຍ. ສ່ວນວ່າທ້າວ ຈິນດາວອນ ສີວັນວິໄລ ຮຸ່ນ 69 ກິໂລຊາຍ ກໍໄດ້ລົງແຂ່ງຂັນປະເພດຕໍ່ສູ້ໄຟຕິງ ຈົບທີ່ອັນດັບທີເຈັດນັ້ນເອງ. ແລະກໍການແຂ່ງຂັນກິລາຈິວຈິດຊູຊິງແຊ້ມອາຊຽນປະຈຳປີ 2026 ແມ່ນມີນັກກິລາໃນພາກອາຊຽນເຂົ້າຮ່ວມຊິງໄຊລວມແປດຊາດ, ຂາດພຽງສາມຊາດກໍຄືໄທ, ບຣູໄນ ແລະ ຕີມໍເລສເຕ. ແຂ່ງຂັນ 3 ວັນ ກໍຄືວັນທີ 21 ຈົນເຖິງວັນທີ 23 ສິງຫາ. ມີການຊິງໄຊທັງໝົດ 223 ລາຍການ, ໃນນັ້ນຈິວຈິດຊູລາວສົ່ງທັບນັກກິລາເຂົ້າຮ່ວມຫ້າຄົນຈາກແປດລາຍການນັ້ນເອງ. ຕ້ອງຂໍສະແດງຄວາມຊົມເຊີຍກັບທັບນັກກິລາລາວຂອງພວກເຮົາກັນດ້ວຍ. ສຳລັບກິລາຈິວຈິດຊູ ຄວ້າໄດ້ລາງວັນກໍຄືໜຶ່ງຫຼຽນເງິນ ແລະກໍສອງຫຼຽນທອງ ສຳລັບການແຂ່ງຂັນຊິງແຊ້ມອາຊຽນ 2026 ທີ່ໄດ້ຈັດຂຶ້ນຢູ່ທີ່ປະເທດກຳພູ